ສະບາຍດີ ເຊົ້ານີ້ຂ້ອຍຢູ່ສະຖານີຫຼວງພະບາງ ແລະ ຂ້ອຍກຳລັງລໍຖ້າລົດໄຟທີ່ມີເມຍຂອງຂ້ອຍຢູ່ໃນນັ້ນ ແລະ ເມຍຂອງຂ້ອຍກໍຢູ່ໃນນັ້ນຕໍ່ ແລະ ຂ້ອຍກໍຈະຂຶ້ນລົດໄຟນັ້ນ ແລະ ພວກເຮົາກຳລັງໄປຫຼວງນ້ຳທາ ໄປຊື້ດິນ ພາກ 3. ຍິນດີຕ້ອນຮັບສູ່ໄວເທວ.ເດີ ພວກເຮົາຢູ່ນີ້ແລ້ວ. ພວກເຮົາມາຮອດຫຼວງນ້ຳທາແບບສຳເລັດ. ຂ້ອຍໄດ້ພົບເມຍຢູ່ໃນລົດໄຟ. ໂອ້ ເມຍຂອງຂ້ອຍຫາຂ້ອຍເຈີແລ້ວ. ພວກເຮົາຢູ່ໃນລົດໄຟທີ່ບໍ່ຄ່ອຍສະດວກ, ລົດໄຟຊ້າ, ມັນຮູ້ສຶກຄ້າຍລົດໄຟອັງກິດ. ໂຊກດີທີ່ມື້ອື່ນພວກເຮົາຈະໄດ້ຂຶ້ນລົດໄຟໄວກັບ, ດັ່ງນັ້ນພວກເຮົາໜ້າຈະບໍ່ເປັນຫຍັງ. ຕອນນີ້ຢູ່ທີ່ດິນແລ້ວ. ເມຍຂອງຂ້ອຍກຳລັງເດີນຫາກິບຢູ່. ທັກທາຍແດ່ ທີ່ຮັກ. ເຈົ້າກຳລັງເຮັດຫຍັງຢູ່ນີ້? ເຈົ້າກຳລັງເຮັດຫຍັງ? ກຳລັງຫາດິນບໍ? ບໍ່ຄິດວ່າຈະປູກຫຍັງບໍ? ບໍ່ ມີຕົ້ນຢາງຢູ່ນີ້ດອກ ແມ່ນບໍ່? ບໍ່ ແມ່ນຫຍັງ? ເຈົ້າຈະເຮັດຫຍັງ? ສ້າງເຮືອນບໍ? ເຈົ້າຈະສ້າງເຮືອນບໍ? ມັນຍິ່ງດີຂຶ້ນເລື້ອຍ. ດັ່ງນັ້ນ ພວກເຮົາກຳລັງມອງຢູ່. ຂ້ອຍຈະພາເຈົ້າເບິ່ງ. ຂ້ອຍບໍ່ແນ່ໃຈວ່າມັນຈະເຫັນໃນກ້ອງຫຼືບໍ່. ຈຸດໃດແມ່ນດີສຸດໃຫ້ຂ້ອຍເລີ່ມ? ເສົານີ້ຢູ່ນີ້ຄົງຈະແມ່ນ. ມີຢູ່ບາງສ່ວນ ຖ້າຂ້ອຍສະແດງໃຫ້ເຈົ້າເບິ່ງ. ຮອບນີ້ມີທີ່ດິນຫຼາຍພື້ນ. ມີເສົາຮົ້ວທັງໝົດນັ້ນຕາມແນວນັ້ນ. ນັ້ນແມ່ນຝັ່ງໜຶ່ງຂອງຖະໜົນ ແລະ ຍັງມີເສົາຮົ້ວອີກສອງສາມອັນຢູ່ຝັ່ງຕົວຕໍ່, ຊຶ່ງຂ້ອຍຈະສະແດງໃຫ້ເຈົ້າເບິ່ງເມື່ອຂ້ອຍຫັນກ້ອງໄປທາງນັ້ນ, ເຈົ້າຈະເຂົ້າໃຈ. ນັ້ນແມ່ນຖະໜົນຢູ່ກາງ. ໜຶ່ງ ສອງ ສາມ ສີ່ ແລະ ນີ້ແມ່ນພື້ນປ່າໃຫຍ່ຢູ່ນີ້ບໍ? ສະນັ້ນມັນຄ້າຍຄືຍິ່ງເທີມ ຢູ່ກາງພິບູນເລີຍບໍ? ແລະ ຖ້າພວກເຮົາເລີ່ມທີ່ເສົານີ້, ນີ້ຈະເປັນພື້ນດິນອັນໜຶ່ງຢູ່ຝັ່ງນີ້ ແລະ ນີ້ແມ່ນພື້ນດິນທີ່ພວກເຮົາກຳລັງຈະເອົາ. ດັ່ງນັ້ນ ແຕ່ເສົານີ້ມັນກໍໄປຂ້າມໄປຫາເສົານັ້ນຢູ່ຂ້າງລົດ. ພວກເຮົາຍັງສາມາດລອກລົດໄດ້ອີກຄັນໜຶ່ງໃຫ້ຕົນເອງ. ພວກເຮົາຢູ່ນີ້ພຽງແຕ່ມື້ດຽວ. ພວກເຮົາຫາລົດຈາກຄົນອື່ນມາໄດ້. ດັ່ງນັ້ນນີ້ແມ່ນແນວເສັ້ນຂອງພື້ນດິນ. ຮູບຮ່າງມັນກໍແປກໜ້ອຍ. ໄປຫາເສົານັ້ນ ມາເສົານີ້ ແລ້ວຈາກເສົານີ້ໄປເສົານີ້ ແມ່ນທາງເຂົ້າຫຼັກຂອງຖະໜົນ. ຖ້າເຈົ້າຢາກຮູ້ ເຈົ້າເຫັນບໍ່? ເຈົ້າຄາດເດົາອອກບໍ່? ຍັງບໍ່. ດັ່ງນັ້ນ ເສົານັ້ນ ແລະ ເສົາອີກສາມຕົ້ນຢູ່ທາງນັ້ນ ຝັ່ງໜຶ່ງຂອງທາງເຂົ້າ ແລະ ແຖວເສົານັ້ນແມ່ນອີກຝັ່ງໜຶ່ງ. ດັ່ງນັ້ນ ນັ້ນແມ່ນທາງເຂົ້າ. ເມື່ອເຈົ້າລົງເຖິງກຳແພງຢູ່ລຸ່ມນັ້ນ, ເຈົ້າຫັນຂວາແລ້ວເຈົ້າຢູ່ຖະໜົນໃຫຍ່. ດັ່ງນັ້ນ ນີ້ແມ່ນປະຕູອີກຝັ່ງ. ເສົາ ຖ້າເຈົ້າຢາກ, ນີ້ແມ່ນເສົາປະຕູສອງຕົ້ນ. ແລະ ນັ້ນແມ່ນຈຸດສັງເກດອີກອັນຢູ່ທາງນັ້ນ. ຈາກນີ້ ມັນໄປທາງນັ້ນທີ່ມີທໍ່ນ້ຳສີຟ້າ. ຢ່າງທີ່ຂ້ອຍວ່າ ຮູບຮ່າງມັນອາດຈະແປກໜ້ອຍ. ຂ້ອຍບໍ່ຮູ້ວ່າມີເຄື່ອງໝາຍຢູ່ທາງນີ້ບໍ່. ຂ້ອຍຄິດວ່າມັນອາດຈະຢູ່ນັ້ນ ຫຼື ມຸມນັ້ນ. ຂ້ອຍຄິດວ່າແມ່ນມຸມນັ້ນ. ທັງໝົດນີ້ ຊາຍນີ້ແມ່ນບໍ່ແມ່ນຫີນຊາຍ? ອາດຈະແມ່ນ, ຂ້ອຍບໍ່ແນ່ໃຈ. ອາດຈະແມ່ນຫີນກະລິດກໍໄດ້. ເສດເຫຼືອທັງໝົດນີ້ຢ່າງໃດກໍຕາມ, ນີ້ແມ່ນເພາະຕ້ອງການຍົກພື້ນດິນໃຫ້ສູງຂຶ້ນ ແລ້ວກໍໄດ້ຖົມດິນກັບເຂົ້າໄປພ້ອມສຳລັບການສ້າງສິ່ງປຸກສ້າງ, ຊຶ່ງນີ້ແມ່ນສິ່ງທີ່ເຂົາເຮັດໃນລາວ ຢູ່ເທິງນາເຂົ້າ, ຊຶ່ງພື້ນຖານແລ້ວຢູ່ອີກຝັ່ງຂອງຮົ້ວນີ້ກໍແມ່ນນາເຂົ້າ. ດັ່ງນັ້ນ, ຄົນນັ້ນກໍກຳລັງຈະມາເຖິງໃນອີກບໍ່ດົນ. ສິ່ງທຳອິດທີ່ຂ້ອຍບອກໃຫ້ແກຄືໃຫ້ບອກເຂົາໃຫ້ປະລຽບທຸກຢ່າງນີ້ໃຫ້ເໝືອນກັນ ແລະ ຖົມດິນໃຫ້ຖືກຕ້ອງຕະຫຼອດເຖິງຂອບ. ຫຼັງຈາກນັ້ນ, ກ່ອນທີ່ພວກເຮົາຈະເຂົ້າແຕະຕ້ອງມັນ, ພວກເຮົາຈະປ່ອຍໃຫ້ມັນໂດນລະດູຝົນໜ້ອຍຫຼືສອງກ່ອນ, ປ່ອຍໃຫ້ມັນປະລຽບເອງ. ມີເສົາຢູ່ນັ້ນ. ມີເສົາຢູ່ນັ້ນ. ເສົານັ້ນເຂບ. ດັ່ງນັ້ນມັນຈະໄປຈາກຂ້ອຍເຖິງເຈົ້າ. ນີ້ແມ່ນປະຕູເດີ ແມ່ນບໍ່? ແລ້ວຈາກນັ້ນ, ຈາກນີ້ເຖິງນັ້ນ, ລົງໄປຫາມຸມ. ໝີຈະໄປຢູ່ໃສ? ພວກເຂົາຈະເອົາໝູໄປຢູ່ໃສ? ໝູສາມາດຢູ່ນີ້ໄດ້, ຢູ່ຂ້າງເພື່ອນບ້ານ. ຢ່າງໃດກໍຕາມ, ຜູ້ຊາຍນັ້ນກຳລັງຈະມາຂາຍໃນໄມ້ດົນນີ້. ຂ້ອຍຄິດວ່ານັ້ນແມ່ນແຜນການ. ບໍ່ມີຫຍັງເປັນໄປຕາມແຜນໃນລາວ. ພວກເຂົາມາເຖິງນີ້ແລ້ວ. ໂອ້, ເມຍຂ້ອຍມາເຖິງນີ້ຈາກນະຄອນຫຼວງວຽງຈັນ. ແລະ ຜູ້ຊາຍນັ້ນຍັງຕີເຂົ້າຢູ່ບ່ອນໃດສັກບ່ອນ. ເຮົາອາດຈະບໍ່ສາມາດມາໄດ້ມື້ນີ້, ອາດຈະບໍ່ສາມາດມາໄດ້ມື້ອື່ນ. ດີເດີ, ພວກເຮົາຈະກັບບ້ານມື້ອື່ນແລ້ວ. ເຈົ້າດີກວ່າມາໃຫ້ທັນຖ້າຢາກໄດ້ເງິນເດີເພື່ອນ. ເຈົ້າຄິດຈັ່ງໃດທີ່ຮັກ? ສຳລັບຂ້ອຍກໍໂອເຄ. ຖ້າຈະສ້າງ, ພວກເຂົາຈະສ້າງຢູ່ບ່ອນນັ້ນແນວໃດ? ມາ. ໂອ້, ບໍ່ດີ. ເຈົ້າຟັງແລະເບິ່ງ, ມາຄິດເລື່ອງດິນນີ້. ມີໝູຢູ່ມຸມນັ້ນ, ມີນ້ອງສາວເກັກຢູ່ນັ້ນ. ນາງກຳລັງໂຄລກຂອງ, ບໍ່ມີໃຜ, ບໍ່ມີໃຜ, ບໍ່ມີໃຜຊື້ດິນນີ້ເທື່ອ, ແຕ່ນາງກຳລັງໂຄລກຜັກອອກໄປແລ້ວ. ຫຼືນາງເຫັນຢ່າງອື່ນອີກ? ໄມ້ຟືນ. ແລ້ວຜູ້ຊາຍນີ້ຈະມາພົບພວກເຂົາບໍ່? ມື້ອື່ນເຊົ້າບໍ່? ຕົກລົງ. ໂອເຄ, ແຕ່ຕ້ອງເປັນມື້ອື່ນເຊົ້າແນ່ນອນ, ເພື່ອທີ່ພວກເຮົາຈະໄດ້ຄຸຍນິດໜ້ອຍກັບເຂົາແລະ ຕົກລົງ. ດັ່ງນັ້ນມື້ອື່ນເຮົາຈະຮູ້ແລ້ວວ່າເຂດແດນຂອບເຂດຢູ່ໃສ. ຂ້ອຍຄິດວ່າພວກເຮົາພົບໝົດແລ້ວທຸກເສົາທີ່ຖືກຕັ້ງຊົ່ວຄາວ. ທາງເລືອກອື່ນກໍມີດິນໜຶ່ງ 500 ຕາແມັດຢູ່ມຸມນັ້ນ ແລະ ມັນເປັນຮູບສີ່ຫຼ່ຽມຕາແມັດ. ຂ້ອຍກໍຄ່ອນຂ້າງມັກຢ່າງນີ້ຢູ່ເໝືອນກັນ. ມັນມີຮູບຮ່າງແປກຂອງມັນ. ເພາະວ່າຂ້ອຍເຮັດວຽກຢູ່ມຸມ ແລະ ເສັ້ນໂຕມາຕະຫຼອດຊີວິດ ແລະ ນີ້ແມ່ນແຜນການກະສຽນຂອງຂ້ອຍ. ດັ່ງນັ້ນ ແຜນການ, ເວົ້າເຖິງແຜນການ, ແຜນການກໍຄືວ່ານີ້ລະຈະເປັນທີ່ຢູ່ອາໄສຂອງພວກເຮົາ. ພວກເຮົາຈະສ້າງເຮືອນໃນອີກບໍ່ກີ່ປີຂ້າງໜ້າ, ແຕ່ພວກເຮົາຈະປະຢຸດໄວ້ 2-3 ປີໃຫ້ດິນມັນຍຸບຕົວກ່ອນ, ໃຫ້ລະດູຝົນຜ່ານໄປກ່ອນ, ໃຫ້ຝົນຕົກໜັກລົງມາ, ໃຫ້ມັນກົດດິນໃຫ້ຍັ່ງລົງ, ໃຫ້ມັນຍຸບຕົວກ່ອນ ທີ່ພວກເຮົາຈະເລີ່ມວາງຖານຮາກ, ຄາດວ່າປະມານ 3 ປີ ແລະ ກໍຄ່ອຍສ້າງໄປຕາມເວລາຂອງພວກເຮົາ. ມັນຈະບໍ່ເປັນການສ້າງເຮືອນໃນ 6 ເດືອນ ຫຼື 12 ເດືອນແນ່ນອນ. ພວກເຮົາບໍ່ໄດ້ສົນໃຈ, ກໍຄ່ອຍສ້າງໄປທີລະໜ້ອຍ. ແລ້ວກໍມາເບິ່ງ ແລະ ຕິດຕາມຄວາມຄືບໜ້າ ແລະ ເບິ່ງວ່າພວກເຮົາມັກຫຼືບໍ່. ຖ້າບໍ່ມັກກໍໃຫ້ເຂົາທຸບອອກໃໝ່ເໝືອນທີ່ເຮົາເຄີຍເຮັດກັບເຮືອນຫຼັງກ່ອນ. ແຕ່ຂ້ອຍຕ້ອງຍອມຮັບວ່າ ຂ້ອຍຕື່ນເຕັ້ນທີ່ຈະໄດ້ສ້າງເຮືອນໃໝ່ອີກຫຼັງ, ຕື່ນເຕັ້ນທີ່ຈະໄດ້ເຮັດໂຄງການໃຫຍ່ອີກຄັ້ງ. ສະບາຍດີຕອນເຊົ້າ, ເຊົ້າວັນອາທິດ, ມື້ທີ່ຕາມຫຼັງມື້ວານ. ດັ່ງນັ້ນຂ້ອຍຈະ ພວກເຮົາ ບາງຢ່າງ ໄດ້ໄປສຳຫຼວດເພີ່ມເຕີມອີກ. ຂໍໂທດ, ຂ້ອຍກຳລັງໃສ່ຮອງເທົ້າຢູ່. ຕີນຂອງຂ້ອຍເຢັນ. ມື້ວານພວກເຮົາໄດ້ໄປສຳຫຼວດທີ່ດິນນັ້ນອີກຮອບ ແລະ ມີຫຼາຍຢ່າງທີ່ຕ້ອງລະວັງ. ມັນຖືກຖົມກັບຫີນກ້ອນໃຫຍ່ເປັນຫຼັກ. ຕື່ມ ແລະ ຕາມຂອບຂອງມັນບໍ່ໄດ້ຖົມກັບເລີຍ. ແລະ ຈາກເຢແກກເກທິບ ພວກເຂົາເຫັນນ້ຳຂັງຢູ່ບາງສ່ວນໃນອະດີດ. ຮູບນັ້ນຖືກຖ່າຍໃນອະດີດ, ດັ່ງນັ້ນ ມັນເຮັດໃຫ້ຮູ້ສຶກວ່າເຂົາພະຍາຍາມປິດບັງຫຍັງບາງຢ່າງ. ຍັງບວກກັບ ດິນລອບນັ້ນອາດຈະຖືກນຳອອກຂາຍໄດ້. ດິນນາທີ່ຂ້ອຍກຳລັງເວົ້າ ຫ້ອງອາດຈະຖືກນຳອອກຂາຍໃນທຸກເວລາ ແລະ ອາດຈະຖືກປ່ຽນເປັນຈຸດຈອດລົດບັນທຸກ. ດັ່ງນັ້ນ ເມຍຂ້ອຍໄປເບິ່ງອີກຮອບໃນເຊົ້ານີ້ ເພາະເຂົາບອກວ່າ ໂອ້ ຜູ້ຊາຍນັ້ນບອກວ່າ ຂ້ອຍສາມາດຖົມກັບໃຫ້ໝົດ ແລະ ປຽບໃຫ້ເໝືອນກັນໄດ້. ນັ້ນກໍເປັນອີກຢ່າງໜຶ່ງ. ມັນເບິ່ງຄືຢູ່ລະດັບຕ່ຳກັບທີ່ດິນພື້ນອື່ນ. ດັ່ງນັ້ນ ນ້ຳ ແລະ ຫຼັງຝົນຕົກ, ນ້ຳທັງໝົດຈະໄຫຼລົງມາທີ່ພື້ນດິນທີ່ພວກເຮົາກຳລັງເບິ່ງນັ້ນ. ດັ່ງນັ້ນ ເມຍຂ້ອຍກໍຢູ່ໃນໂທລະສັບ ແລະ ນ້ອງສາວເຂົາກໍໂທຫາຫຼາຍທີ່ອື່ນ ແລະ ພວກເຮົາກຳລັງຈະອອກໄປຕາມຫາ. ກຽດກໍອອກໄປເບິ່ງອັນໜຶ່ງແລ້ວ, ບໍ່ແມ່ນບໍ ທີ່ຮັກ? ແມ່ນແລ້ວ. ນັ້ນໜ້າສົນໃຈຫຼາຍກວ່າ. ນັ້ນແມ່ນສິ່ງທີ່ເຈົ້າສົນໃຈຫຼາຍກວ່າ, ແຕ່ສິ່ງທີ່ຄົນໃນເຢຊີຣສົນໃຈຫຼາຍກວ່າ ແມ່ນເຈົ້າກຳລັງເຮັດຫຍັງ? ເຈົ້າຮູ້ບໍ່? ມັນແມ່ນຫຍັງ? ເຟນ. ເຟນບໍ? ມາຈາກພູບໍ? ແມ່ນແລ້ວ. ແລ້ວເຈົ້າເຮັດຫຍັງກັບມັນ? ເຜັດ. ພວກເຈົ້າບໍ່ເຄີຍກິນບໍ? ຂ້ອຍວ່າມັນອົບອຸ່ນດີ. ກະຕ່າຍກິນຟືນ. ຈິງແລ້ວ ມັນມາຈາກສວນຢາງຂອງພວກເຮົາ. ໂອ້ ມັນຢູ່ໃນດິນຂອງພວກເຮົາບໍ? ແມ່ນ. ຢູ່ເທິງພູທີ່ພວກເຮົາປູກຢາງ. ນ້ອງສາວຂ້ອຍໄປທີ່ນັ້ນມື້ວານ ແລ້ວເກັບມາ. ແລະ ຂ້ອຍບໍ່ຮູ້ວ່ານີ້ແມ່ນຫຍັງ. ຂ້ອຍນຶກວ່າມັນແມ່ນກ້ວຍ, ແຕ່ມັນບໍ່ແມ່ນ. ຂ້ອຍຄິດວ່າພວກມັນເປັນມັນຕົ້ນ. ເຫັນວ່າມັນໜຶ້ງເກີນໄປສຳລັບອາຫານເຊົ້າຂອງຂ້ອຍ, ມັນດິນທອດ. ມີໄສ້ກອກຢູ່ນັ້ນດ້ວຍ. ອາດຈະລອງຊິມນິດໜຶ່ງໃນບໍ່ດົນນີ້. ແມ່ນແລ້ວ. ດັ່ງນັ້ນພວກເຮົາກຳລັງຈະໄປ. ເກັກຈະພາຂ້ອຍໄປເບິ່ງດິນອີກພື້ນໜຶ່ງທີ່ນາງເຫັນເຊົ້ານີ້ ຢູ່ຕິດກັບເຮືອນຜູ້ວ່າລັດ. ແມ່ນແລ້ວ. ຢູ່ຕິດກັບເຮືອນຜູ້ວ່າລັດ. ເຮົາ ສະຫວັນປາ. ພວກເຂົາມີສະຫວັນປາ ແລະ ທຸກຢ່າງຢູ່ນັ້ນ. ພວກເຂົາສາມາດໄປຫາປາຊາລະມອນ ແລະ ຢ່າງອື່ນໄດ້. ດັ່ງນັ້ນໄປເບິ່ງມັນກັນ. ພວກເຂົາຈະໂຊໃຫ້ເຈົ້າເບິ່ງ. ມັນຖືກແບ່ງອອກ. ເສັ້ນແບ່ງສົມມຸດ ມັນຖືກແບ່ງອອກເປັນພື້ນນ້ອຍ ປະມານ 400-500 ຕາແມັດ. ແລະ ພວກເຂົາສາມາດລວມສອງພື້ນເຂົ້າດ້ວຍກັນໄດ້ ເພາະພວກເຂົາກຳລັງມອງຫາປະມານ 1000 ຕາແມັດສຳລັບທີ່ດິນນ້ອຍ. ດັ່ງນັ້ນພວກເຂົາຈະໄປເບິ່ງມັນໃນໄມຊານີ້ ເມື່ອອາກາດອົບອຸ່ນຂຶ້ນໜ້ອຍ ເພາະວ່າມື້ນີ້ຢູ່ຫຼວງນ້ຳທາອຸນຫະພູມ 18 ອົງສາ. ຂ້ອຍແນ່ໃຈວ່າທຸກຄົນຢູ່ອັງກິດຈະພູດວ່າ ໂອ້ ໄປຢູ່ສວນ ແລະ ນອນອາບແດດກັນເຖີດ. ແຕ່ເມື່ອອຸນຫະພູມເຖິງ 18 ອົງສາໃນລາວ, ພວກເຮົາຮູ້ສຶກໜາວຫຼາຍ. ດັ່ງນັ້ນພວກເຮົາຈະລໍຖ້າໃຫ້ແດດຂຶ້ນສູງກວ່ານີ້ ແລະ ໃນຂະນະທີ່ເມຍຂອງຂ້ອຍກຳລັງຈັດເຕັມຟອນຂອງເຈົ້າ, ເຈົ້າຈະເອົາມັນກັບບ້ານບໍ? ເຈົ້າບໍ່? ແມ່ນແລ້ວ, ຜັດກິນຢູ່ນີ້ກ່ອນແລ້ວ. ແມ່ນແລ້ວ, ຜັດຟອນກິນເປັນເຂົ້າເຊົ້າ ແລ້ວເຈົ້າຈະເອົາທີ່ເຫຼືອກັບບ້ານ. ພວກເຮົາພິ່ງລົດລົງມາຫາແປງດິນທີ່ເກັກໄດ້ເບິ່ງເຊົ້ານີ້. ມັນຢູ່ຫ່າງຈາກຖະໜົນໃຫຍ່ນິດໜ້ອຍ, ເດີນຂ້າງເທົ່ານັ້ນ. 2 ນາທີລົງທາງເສັ້ນນ້ອຍ, ແລ້ວເຈົ້າກໍມາຮອດທີ່ນີ້ແລ້ວ. ຕອນນີ້ພວກເຮົາກຳລັງເດີນອ້ອມແປງດິນ. ພວກເຮົາຈະເລີ່ມຈາກທ້າຍສຸດກ່ອນ, ດັ່ງນັ້ນຂ້ອຍຈະສະແດງໃຫ້ເຈົ້າເບິ່ງຈາກທີ່ນັ້ນ ແລ້ວຄ່ອຍກັບຂຶ້ນມາ. ເພາະມີຫຼາຍແປງ, ແຕ່ລະຫວ່າງທາງລົງ ມີພື້ນຮາບສວຍງາມຂອງນາເຂົ້າ ແລະ ໃນນາເຂົ້ານັ້ນ ທຸກຢ່າງມີແກງໄກ່ປ່າຢູ່. ກຸ່ມໄກ່ປ່າເອີ້ນວ່າຫຍັງ? ຕອນນີ້ຂ້ອຍລືມແລ້ວ. ຊ່ວຍຕອບໃນຄວາມຄິດເຫັນແດ່. ພວກເຮົາກຳລັງພະຍາຍາມຫາທິດທາງຢູ່. ພວກເຮົາຈະຕ້ອງສະແດງແຜນທີ່ທັບຊ້ອນຂອງແປງດິນໃຫ້ເຈົ້າເບິ່ງ. ມີລຳທານນ້ອຍງາມ. ມີທາງເດີນພູຢູ່ຂ້າງເທິງນັ້ນ, ເດີນເຂົ້າໄປໃນພູ. ມີເຮືອນໄມ້ງາມຢູ່ຂ້າງເທິງນັ້ນ. ຂ້ອຍບໍ່ແນ່ໃຈວ່າເຈົ້າມອງເຫັນບໍ່? ມີຄົນອື່ນຢູ່ທີ່ນັ້ນ ລຳທານນ້ອຍ. ແລ້ວພວກເຮົາກໍມາຕໍ່ ມີສະຫຼອງລັດຖະບານຕາມແນວຮົ້ວນີ້ຕະຫຼອດເວລາເລີຍ. ດັ່ງນັ້ນ ດິນພື້ນນີ້ເຄີຍມີວົງວົງຢູ່. ມັນບໍ່ຊຸ່ມ, ມັນແຫ້ງ, ມັນຢູ່ສູງພໍດີ ເພາະຢູ່ໃນພູຢ່າງທີ່ເຈົ້າເຫັນ. ແລະ ເຫັນໄດ້ຊັດວ່າຄົນທີ່ຂາຍດິນມີ ເຖິງແມ່ນວ່າເຂົາໄດ້ທຳແຜນທີ່ທັບຊ້ອນແປງດິນໄວ້, ແຕ່ພວກເຂົາສາມາດປັບປ່ຽນໄດ້. ມາຫາເຂົາແລ້ວຕົກລົງກັນວ່າພວກເຂົາຢາກໄດ້ແປງໃດ, ຂະໜາດເທົ່າໃດ, ແລ້ວເຂົາຈະຖົມດິນເພີ່ມໃຫ້ເຖິງທົ່ງງົມມີ ຖ້າເຈົ້າຕ້ອງການ. ເຂົາຈະຖົມດິນໃຫ້, ແລ້ວພວກເຂົາສາມາດກັ້ນຮົ້ວໄດ້, ແລ້ວກໍປ່ອຍໄວ້ຢ່າງນັ້ນ. ພວກເຂົານອນ, ພວກເຂົາສາມາດໄດ້ຍິນສຽງນ້ຳ ແລະ ມັນເຮັດໃຫ້ພວກເຂົາຮູ້ສຶກຜ່ອນຄາຍ. ດັ່ງນັ້ນພວກເຂົາໄດ້ໂທຫາຜູ້ຊາຍຄົນໜຶ່ງ ແລະ ເຂົາກໍມາ ແລະ ພວກເຂົາໄດ້ສົນທະນາກັບເຂົາເລື່ອງການລວມທີ່ດິນຫຼາຍແປງເຂົ້າດ້ວຍກັນ. ດັ່ງນັ້ນພວກເຂົາໄດ້ນຳທີ່ດິນສາມແປງມາລວມກັນ, ເຊິ່ງລວມມີໜອງປາ, ມັນຢູ່ຕິດກັບລຳທານ, ມັນຢູ່ຕິດກັບສະຖານທີ່ລັດ. ຂ້ອຍຄິດວ່າເປັນອ່າງເກັບນ້ຳ, ເປັນສະຖານທີ່ສຳລັບເກັບນ້ຳບາງຢ່າງ, ແລະ ກໍມີເປັດ ແລະ ຫ່ານຫຼາຍຢູ່ນັ້ນ. ມັນມີຖະໜົນເຂົ້າສະດວກດີອອກຈາກຖະໜົນໃຫຍ່. ດັ່ງນັ້ນບໍ່ມີບັນຫາໃນການເຂົ້າເຖິງ. ເມຍກໍມີຄວາມສຸກ. ແມ່ນບໍ່? ເຈົ້າມັກບໍ່? ເປັນພື້ນທີ່ດີ. ເຈົ້າມັກຫຍັງໃນນີ້? ບໍ່ໄດ້ຢູ່ກົ້ນຖະໜົນ. ບໍ່ໄກຈາກຖະໜົນ, ສະດວກໃນການໄປມາ. ພວກເຮົາມີລຳທານນ້ອຍງາມນີ້. ແມ່ນແລ້ວ, ເຈົ້າບໍ່ເຫັນໃນນ້ຳລຳທານນີ້ ມີຄົນເຮັດຝາກັ້ນນ້ອຍ, ເພື່ອນບ້ານຂອງພວກເຮົາຢູ່ທາງນັ້ນ. ເຂົາໄດ້ເຮັດຝາກັ້ນຫີນນ້ອຍໃສ່, ດັ່ງນັ້ນເຈົ້າຈະເຫັນນ້ຳໄຫຼຜ່ານຫີນຢ່າງງາມ. ດັ່ງນັ້ນ, ພວກເຂົາວາງແຜນຈະສ້າງຝາກັ້ນຫີນນ້ອຍຂອງຕົນເອງໃນລຳທານທີ່ໄຫຼຜ່ານດິນຂອງພວກເຮົາ. ແລະ ພວກເຂົາຈະຖົມດິນໃຫ້ເໝືອນກັນທັງໝົດ. ມັນມີຫຼາຍລະດັບສູງຕ່າງໆກັນ. ບາງສ່ວນຢູ່ລຸ່ມໃກ້ສະຫຼອງນ້ຳ, ຊຶ່ງພວກເຮົາຢາກໃຊ້ປະໂຫຍດສຳລັບປູກຜັກ ແລະ ຢ່າງອື່ນ. ແລະ ສ່ວນທີ່ຢູ່ຂ້າງເທິງຂອງສະຫຼອງນ້ຳ, ຖ້າເຈົ້າເຫັນຈາກໂດຣນ, ສ່ວນນັ້ນຈະໃຊ້ສຳລັບສັດລ້ຽງ, ເປັດ, ຫ່ານ, ໝູ, ແພະ ຢູ່ຕົວນັ້ນເລີຍ. ເຍົາທີດ ແລະ ໄກ່ງວດ, ພວກເຮົາມີໄກ່ງວດຢູ່ນີ້. ແລະ ຕໍ່ມາ, ຂ້າງເທິງຂອງພື້ນດິນຊັ້ນເທິງທີ່ຜູ້ຊາຍຄົນນັ້ນຈະທຳໃຫ້ຮຽບທັງໝົດ, ພຸ່ມໄມ້ ແລະ ຢ່າງອື່ນ. ເຂົາຈະເຮັດໃຫ້ອາທິດນີ້ ແລະ ຈະຖົມດິນໃຫ້ສູງສົມສ່ວນໃຫ້ພວກເຮົາ. ເຂົາຈະທຳສ່ວນຂ້າງເທິງນັ້ນໃຫ້ຮຽບ ແລະ ສ່ວນນັ້ນຈະເປັນທີ່ທີ່ພວກເຮົາສຸດທ້າຍຈະສ້າງບ້ານຫຼັງນ້ອຍ. ພວກເຮົາເພິ່ງເຊັນທຸກຢ່າງແລ້ວ. ເຂົາມາເພິ່ງເຊັນທຸກຢ່າງແລ້ວ. ຜູ້ຊາຍຄົນນັ້ນໄປຫາຫົວເມືອງແລ້ວ. ພວກເຮົາທຸກຄົນໜີບແດງໝົດແລ້ວ. ຂ້ອຍກໍຕ້ອງເຊັນເປັນພະຍານດ້ວຍ. ເບົາສຽງແຮງໆນີ້ແດ່ ໄກ່ງວດ. ແລະ ຜູ້ຊາຍຄົນນັ້ນໄປຫາຫົວເມືອງເພື່ອໄດ້ປະທັບຕາເພື່ອໃຫ້ທຸກຢ່າງເປັນທາງການ. ແລະ ຫຼັງຈາກນັ້ນເຂົາຈະກັບມາ. ຂ້ອຍຄິດວ່າເຂົາຈະມາດື່ມເບຍກັບພວກເຮົາຢູ່ຄົວມາເຍເທຮິງເຄ ແລະ ອາດຈະມີອາຫານກິນດ້ວຍ, ເຊິ່ງເປັນປົກກະຕິເມື່ອເຈົ້າເຮັດຂໍ້ຕົກລົງແບບນັ້ນ. ດັ່ງນັ້ນສຸດທ້າຍແລ້ວ ພວກເຂົາຈະຈ່າຍມັດຈຳ50%. ພວກເຂົາມາຮອດນີ້ດ້ວຍຄວາມຕັ້ງໃຈຈະເອົາດິນ1000ຕາແມັດ, ແຕ່ພວກເຂົາບໍ່ຖືກໃຈສ່ວນນັ້ນ, ເລີຍສຸດທ້າຍກໍເລືອກຊື້ເກືອບ1700ຕາແມັດ. ແລະທີ່ຕັ້ງນີ້ດີຫຼາຍສຳລັບພວກເຂົາ, ມັນເປັນທຳມະຊາດ, ມັນແມ່ນສິ່ງທີ່ພວກເຂົາຕ້ອງການ. ພວກເຂົາບໍ່ຢາກໄດ້ຫຍັງທີ່ມັນດູປອມ ຫຼືມີຄົນມາໄຖດິນມາກອງແລ້ວກົງໃຫ້ເປັນກ້ອນສີ່ເຫຼ່ ແລ້ວບອກວ່າ ນີ້ລະດິນກ້ອນນີ້ເປັນຂອງເຈົ້າ. ແຕ່ອັນນີ້ມັນມີຮູບລັກສະນະທີ່ງາມ, ມັນເປັນທຳມະຊາດແທ້. ສະນັ້ນ 1669ຕາແມັດສຳລັບ 540 ແມ່ນແລ້ວ 540 540. ພະຍາຍາມຕໍ່ລອງໃຫ້ເຂົາຫຼຸດເຫຼືອ500. 540ລ້ານກີບ ຫຼຸດເຫຼືອ500. ບໍ່ ບໍ່ ຄູ່ເມືອງຫຼຸດລາຄາ ບອກວ່າບໍ່ອ່ອນ. ແລະພວກເຂົາໄດ້ດີລທີ່ດີ ເພາະວ່າພວກເຂົາມາດູດິນທີ່1000ຕາແມັດ ແລ້ວເຈົ້າຂອງດິນຢາກໄດ້30000ໂດລາສຳລັບ1000ຕາແມັດ ແລະພວກເຂົາໄດ້ເກືອບ1700ຕາແມັດ ແລະລາຄາຄື25000. ດັ່ງນັ້ນ ນີ້ແມ່ນລາຄາດິນໃນຊົນນະບົດດຽວນີ້ ບໍ່ແມ່ນຊົນນະບົດຫຼາຍແລ້ວ. ພວກເຂົາຢູ່ທາງເໜືອ. ໄມ່ເລີຍ ມີຫຼາຍທີ່ຈະພັດທະນາ ໃຫ້ພັດທະນາ. ແມ່ນແລ້ວ, ພວກເຂົາມີເວລາເຫຼືອຫຼາຍ. ພວກເຂົາຍັງມີອີກຫຼາຍປີທີ່ຈະເຮັດໃຫ້ສຳເລັດ. ແຄ່ຄິດຫາແນວຄິດບາງຢ່າງຂຶ້ນມາ, ແລ້ວພວກເຂົາຈະເລີ່ມຕັດຫຍ້າ ແລະ ເປີດເຜີຍຕົ້ນໄມ້ງາມບາງຕົ້ນ ແລະ ດູແລສະຖານທີ່ໃຫ້ເປັນລະບຽບງາມ, ພ້ອມສຳລັບເວລາທີ່ພວກເຂົາຈະເລີ່ມ. ພວກເຂົາບໍ່ສາມາດຈັດສະຖານທີ່ໃຫ້ງາມໄດ້ຫຼາຍເທົ່າໃດ, ເພາະຈະມີລົດບັນທຸກມາສົ່ງອິດປູນໃນອີກບໍ່ກີ່ປີຂ້າງໜ້າ. ແຕ່ກໍແມ່ນແລ້ວ, ພວກເຂົາສຸດທ້າຍກໍໄດ້ເຮັດສຳເລັດແລ້ວ. ພວກເຂົາບໍ່ຢຸດພູດວ່າຈະຊື້ດິນຢູ່ນີ້ເພື່ອສ້າງເຮືອນ. ພວກເຂົາມີສາມຢ່າງ, ມີເງິນບຳນານ, ເງິນບຳເນົາ. ແຕ່ພວກເຂົາກໍຕັດສິນໃຈວ່າບໍ່ຢາກຢູ່ເຄິ່ງທາງຂຶ້ນພູ. ບໍ່ມີໄຟ ແລະ ບໍ່ມີນ້ຳ, ພວກເຂົາຕ້ອງການຄວາມສະດວກສະບາຍ. ຕອນນີ້ຂ້ອຍກຳລັງເຮັດວິດີໂອສັ້ນໃນຍາໄກເວີ. ເຂົາຕ້ອງການອິນເຕີເນັດ, ແມ່ນແລ້ວ. ແຕ່ຢ່າງໃດກໍມີອິນເຕີເນັດເຊັ່ນກັນ. ພວກເຂົາມີອິນເຕີເນັດ, ມີໄຟຟ້າ, ມີນ້ຳ. ດັ່ງນັ້ນມັນກໍເຢັນດີ. ແລະ ອາທິດໜ້າເປັນວັນພັກຍາວໃນລາວ ແລະ ພວກເຂົາຈະກັບມາທາງລົດໄຟ. ບຸນທາດຫຼວງແມ່ນວັນພັກສາມມື້, ວັນພັກທະນາຄານ, ຖ້າເຈົ້າມັກ. ແລະ ພວກເຂົາຈະກັບມາທາງລົດໄຟ. ແລະ ພວກເຂົາຈະຄອຍຕິດຕາມ ແລະ ຄຸ້ມຄອງການປະລຽບດິນໃຫ້ຖືກຕ້ອງຕາມທີ່ພວກເຂົາຕ້ອງການ. ແລ້ວຕໍ່ມາກໍປະມານນັ້ນລະແລ້ວ. ພວກເຂົາກໍປ່ອຍໃຫ້ມັນເປັນໄປ, ເວົ້າວ່າວັນພັກທັງໝົດຖືກຍົກເລີກແລ້ວ. ອາດຈະແມ່ນຈິງ, ແຕ່ພວກເຂົາກໍໄດ້ສິ່ງທີ່ພວກເຂົາຕ້ອງການແລ້ວເດ. ເຈົ້ານີ້ລະທີ່ຂ້ອຍມາກັບສາຍຕາ, ເຂົາຍັງຢູ່, ຂ້ອຍຈັບຕາ. ແມ່ນແລ້ວ, ພວກເຂົາຈະກັບມາຢູ່ນີ້ອີກເດືອນເມສາ, ເດືອນເມສາໜ້າ, ຊຶ່ງແມ່ນປີໃໝ່ລາວ. ແລ້ວຂ້ອຍຈະໃຊ້ວັນພັກລະດູຮ້ອນຂອງຂ້ອຍແທນທີ່ຈະເດີນທາງຮອບອາຊີອາໂຄນໃຕ້. ຄອບຄົວອາດຈະຢູ່ນີ້ເຫັນຈະໄດ້. ຂ້ອຍກໍຈະຊີ້ໜີບໃສ່ຄົນໃຫ້ເຂົາຂຸດຖ່ານ ຫຼື ທຳຫຍັງຕ່າງໆ ຫຼື ຕິດຮົ້ວ. ດັ່ງນັ້ນ, ພວກເຂົາຈະໄປຂຶ້ນລົດໄຟ, ພວກເຂົາຈະດື່ມເບຍກ່ອນ ແລະ ກິນເຂົ້ານຳ. ແລ້ວພວກເຂົາຈະໄປຂຶ້ນລົດໄຟ ແລະ ກັບບ້ານ, ແລ້ວພວກເຂົາຈະກັບມາອີກອາທິດໜ້າ. ດັ່ງນັ້ນ, ນີ້ແມ່ນການຊື້ດິນຢູ່ຫຼວງນ້ຳທາ ພາກ 3. ເຮົາຈະເຫັນກັນທີ່ສະຖານີລົດໄຟ. ແລະ ດ້ວຍມາຍາສິນຂອງຮູບເຄື່ອນ, ພວກເຮົາຢູ່ນີ້ແລ້ວ, ໃນລົດໄຟກຳລັງກັບບ້ານໄປບີຍັນ. ທັງສອງຄົນເມື່ອຍຫຼາຍ. ເບິ່ງກັນພາຍຫຼັງ. ຂ້ອຍບໍ່ສາມາດ, ຂ້ອຍບໍ່ຢາກນອນດຽວນີ້. ມັນເປັນສຸດສັບດາທີ່ຍາວຄ້າງ, ໄດ້ຂຶ້ນລົດໄຟແຕ່ເຊົ້າມື້ວານນີ້ 8ໂມງເຊົ້າ. ແລະ ຂ້ອຍກໍໄດ້ຂຶ້ນລົດໄຟຄັນດຽວກັນເມື່ອຂ້ອຍໄປຮອດຫຼວງພະບາງຫຼັງຈາກກິນເຂົ້າທ່ຽງ. ແລ້ວພວກເຮົາກໍໄປຮອດຫຼວງນ້ຳທາຍາມແລງ, ແລ້ວກັບຂຶ້ນລົດໄຟອີກຄັ້ງ, ກັບມາວຽງຈັນຄືນນີ້. ແລະ ສຸດສັບດາໜ້າພວກເຮົາກໍຈະເຮັດແບບດຽວກັນອີກ, ໄປເບິ່ງການປະລຽບດິນທີ່ຄົນນັ້ນຈະເຮັດ. ບາງທີພວກເຮົາອາດຈະສາມາດວາດພາບໄດ້ດີກວ່ານີ້. ເຂົາກໍຕ້ອງວາດພາບຢູ່ແລ້ວ ບໍ່ແມ່ນບໍ? ຕອນນີ້ຂ້ອຍຕ້ອງການພາບບ່ອນ. ພາບບ່ອນ. ສ່ວນທີ່ເຫຼືອນັ້ນເປັນພຸ່ມໄມ້ສູງຫຼາຍ. ສຸດສັບດາໜ້າພວກເຮົາຈະໄດ້ເຫັນ. ດັ່ງນັ້ນ ຂອບໃຈຫຼາຍທີ່ມາຮ່ວມກັບພວກເຮົາ ອີອັນ. ຫຼິ້ນດິນຢູ່ຫຼວງນ້ຳທາ ເທື່ອທີ 3 ພາກທີ 3 ແລະ ກະໂດດເຂົ້າມາອີກຄັ້ງສຸດສັບດາໜ້າ ແລະ ເບິ່ງວ່າພວກເຮົາກຳລັງເຮັດຫຍັງ. ເຖິງເທື່ອໜ້າ ລາກ່ອນຈາກແວງ.